ສະບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ກໍມາສົ່ງຕູ້ຟັກໄຂ່ຄືເກົ່າເຈົ້າ ສອງໜ່ວຍເຈົ້າເນາະ. ເປັນຕູ້ 176 ໜ່ວຍ ເກດ A ກັບເກດ C ເຈົ້າ. ເກດ A ຈະຢູ່ເບື້ອງຊ້າຍມືໜ້າຈໍເດີເຈົ້າເດີ, ເກດ C ຈະຢູ່ເບື້ອງອັນນັ້ນຂວາມືເຈົ້າ. ສຳລັບຕູ້ສອງລຸ້ນນີ້ຈະມີຄວາມແຕກຕ່າງກັນເລື່ອງອາໄຫຼ່ເຈົ້າເນາະ. ສຳລັບຕູ້ເກດ C ເຈົ້າ ເຮົາຈະເອົາພັດລົມຈີນໃສ່ກັບຫົວພົ່ນແບບຈຸ່ມໄທສາດນ້ຳເຈົ້າ. ສ່ວນວ່າຕູ້ເກດ A ເຮົາຈະເປັນຖັງພົ່ນໝອກແບບເປັນຖັງສະເພາະເລີຍ ກະພັດລົມຈະເປັນພັດລົມຮາດຕະລິເດີເຈົ້າ. ມີຄວາມແຕກຕ່າງກັນ ຟັກອອກດີຄືກັນເດີເຈົ້າເດີ. ແຕ່ຖາມວ່າອາໄຫຼ່ຂອງມັນ ມັນຈະມີຄວາມທົນທານເທົ່າກັນບໍ່? ມັນອາດຈະບໍ່ທົນທານເທົ່າຕູ້ຟັກໄຂ່ເກດ A ເດີເຈົ້າເດີ. ພັດລົມຮາດຕະລິນີ້ໃຊ້ງານໄດ້ທົນທານຫຼາຍ. ອີກຢ່າງໜຶ່ງ ໂຕຖັງພົ່ນໝອກນີ້ຈະພົ່ນແຮງດີເຈົ້າເນາະ, ຖ້າທຽບໃສ່ຫົວພົ່ນແບບຈຸ່ມ ພົ່ນຄັກເຈົ້າ, ພົ່ນແຮງ ພົ່ນອັນນັ້ນໄດ້ໃຈ ຮັບປະກັນເລື່ອງຄວາມຊຸ່ມໄດ້ດີເຈົ້າ. ສຳລັບທ່ານໃດຢາກໄດ້ກໍຕິດຕໍ່ຫາອາລີຟາມເດີ. ອາລີຟາມລອງຜິດລອງຖືກມາ 10 ກວ່າປີແລ້ວເຈົ້າເນາະ. ຕອນນີ້ກໍລ້ຽງເປັດ ລ້ຽງໄກ່ ລ້ຽງນົກກະຈອກເທດ, ລ້ຽງແທ້ຟັກຈິງ ບໍ່ອີງນິຍາຍເດີເຈົ້າເດີ. ຫຼັງຊື້ແລ້ວໃຫ້ຄຳປຶກສາໄດ້. ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າ.